ໃນຂະນະທີ່ເພື່ອນບ້ານກຳລັງຊັດກັນຢ່າງມົວເມົາ ບຶ້ມບັ້ມ ບຶ້ມບັ້ມ, ຕ່າງຝ່າຍຕ່າງໄດ້ຮັບບາດເຈັບ, ຕ່າງຝ່າຍກໍອ້າງວ່າຕົນເອງໄດ້ຄືບໜ້າເຂົ້າໄປໃນດິນແດນອີກຝ່າຍໜຶ່ງ. ແຕ່ກອງທັບ ສປປ ລາວ ກໍບໍ່ນິ່ງນອນໃຈ, ລາກເອົາອາວຸດຍຸດໂທປະກອນເຂົ້າມາຈັດການສະແດງ ເພື່ອຈະສື່ໄປເຖິງປະເທດບາງປະເທດ, ຢ່າສູ່ມາລຸກລ້ຳດິນແດນລາວເປັນອັນຂາດ, ຖ້າບໍ່ຊັ້ນເຈີດີແນ່ນອນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນອີກຄລິບໜຶ່ງກະແລ້ວກັນ, ມາຊ່ວງຄ່ຳໆມືດໆ. ທ່ານຜູ້ຊົມ FC ແຟນຄລັບ, ມາຕົກໃສ່ປີນີ້ ສປປ ລາວ ຂອງພວກເຮົາຈະເຫັນໄດ້ວ່າ ໄດ້ຈັດງານຍິ່ງໃຫຍ່ຫຼາຍໆງານ. ຫວ່າງກີ້ນີ້ກໍເປັນວັນທີ 2 ທັນວາ ເຊິ່ງເປັນວັນຊາດຄົບຮອບ 50 ປີ, ຈັດຢ່າງຍິ່ງໃຫຍ່ຈົນເຮັດໃຫ້ປະເທດເພື່ອນບ້ານບອກວ່າ ໂອ້ໂຫ ໃຫຍ່ອີ່ຫຼີ, ປີນີ້ບໍ່ເຄີຍເຫັນມາກ່ອນ ວ່າຊັ້ນເດ້. ຜ່ານໄປບໍ່ກີ່ເທົ່າໃດວັນ, ທ່ານຜູ້ຊົມ FC ແຟນຄລັບ, ເຫັນກົມກອງໜຶ່ງຂອງກອງທັບປະຊາຊົນລາວຂອງພວກເຮົາ ພາກັນຈັດຕັ້ງປະຕິບັດເພື່ອຈະສະເຫຼີມສະຫຼອງເນາະ ໜ່ວຍຮົບໂຕນີ້ແຫຼະທ່ານຜູ້ຊົມ, ເພື່ອຈະຈັດຕັ້ງສະເຫຼີມສະຫຼອງ ກໍໄດ້ເອົາອາວຸດຍຸດໂທປະກອນ, ບໍ່ວ່າຈະເປັນປືນໃຫຍ່ໜ້າດິນ, ບໍ່ວ່າຈະເປັນລົດຖັງ, ລົດຫຸ້ມເກາະ, ລົດຂົນສົ່ງ, ອັນນີ້ສະເພາະໜ່ວຍດຽວເທົ່ານັ້ນໃດ໋ ກໍຍັງສ້າງຄວາມຮືຮາໄດ້ຂະໜາດນີ້. ຖ້າຂົນກັນມາທັງປະເທດ, ແນ່ນອນພວກເຈົ້າຈະໄດ້ເຫັນອາວຸດຍຸດໂທປະກອນຂອງກອງທັບປະຊາຊົນລາວ. ສິ່ງທີ່ພວກເຈົ້າບໍ່ເຄີຍເຫັນ ມັນກໍຈະເຫັນແນ່ນອນ, ເພາະວ່າມີການສົ່ງມອບຫຼາຍຄັ້ງຫຼາຍຄາວ ແຕ່ບໍ່ຕົກເປັນຂ່າວນັ້ນເອງ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້, ຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ສິ່ງທີ່ທຸກທ່ານໄດ້ເຫັນຜ່ານໄປແລ້ວນັ້ນ, ນີ້ຄືກອງພັນໃຫຍ່ທະຫານຮາບທີ 11 ພຽງໜຶ່ງກອງພັນເທົ່ານັ້ນໃດ໋ ທີ່ຂົນເອົາອາວຸດຍຸດໂທປະກອນເນາະ ມາເຄື່ອນໄຫວສວນສະໜາມເນາະ ເພື່ອເປັນການສະເຫຼີມສະຫຼອງການຈັດຕັ້ງ ຫຼືວ່າການກໍ່ຕັ້ງກອງພັນໃຫຍ່ທະຫານຮາບທີ 11 ນັ້ນເອງເນາະ. ອີກຢ່າງໜຶ່ງກໍເປັນການຂັດເກົາອາວຸດຍຸດໂທປະກອນ ມີທັງໂຕເກົ່າ ແລະ ໂຕໃໝ່ ເອົາມາຕິດຈັກ ເອົາມາແລ່ນລອງເບິ່ງ ເອົາມາເຄື່ອນໄຫວລອງເບິ່ງ ເພື່ອກຽມພ້ອມທຸກວິນາທີ ເພາະວ່າປະເທດເພື່ອນບ້ານຂອງພວກເຮົາກັບປັດຈຸບັນນີ້ກໍຊັດກັນຢ່າງເມົາມັນ. ເຮົາກໍຕ້ອງໄດ້ກຽມອາວຸດຍຸດໂທປະກອນເອົາໄວ້. ສິ່ງໃດທີ່ເຮົາມີ, ສິ່ງໃດເກົ່າກໍເອົາຕົວໃໝ່ມາທົດແທນ. ເຮົາກໍຈະໄດ້ເຫັນອາວຸດຍຸດໂທປະກອນທາງການທະຫານຂອງປະເທດລາວຂອງພວກເຮົາ ມີເກົ່າແດ່ໃໝ່ແດ່, ບາງອັນກໍບໍ່ເຄີຍເຫັນມາກ່ອນ. ເພາະສະນັ້ນ ອັນນີ້ເປັນພຽງສ່ວນໜຶ່ງເທົ່ານັ້ນ, ຍັງມີອີກຫຼາຍສ່ວນອາວຸດໜັກໆກວ່ານັ້ນ ທີ່ພວກເຮົາເກັບເອົາໄວ້ ແລະ ມັນປິດລັບ. ຮອດມື້ນັ້ນມາ ມັນຈຶ່ງຈະສາມາດເອົາມາສະແດງໂຊໃຫ້ເຫັນໄດ້. ຂ້ອຍເຊື່ອວ່າມັນໜ້າຈະເປັນແບບນັ້ນນະ. ອັນນີ້ຄືການເຄື່ອນໄຫວລ່າສຸດກ່ຽວກັບກອງທັບປະຊາຊົນລາວຂອງພວກເຮົາ. ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ອີກຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.